ຫາເງິນຈາກໃດບ່າວກີລັນຄູ່ມື້ນີ້? ຄູ່ມື້ນີ້ກໍຫາເກັບເຫຼັກເກັບຫຍັງຂາຍ ພໍໄດ້ຊື້ຊຸ່ງຊື້ເສື້ອນຸ່ງ. ເຈົ້າໄປເກັບ ອໍ ເຈົ້າໄປເກັບເຫຼັກມື້ໜຶ່ງໄດ້ຈັກພັນ? 10 ປາຍພັນ. 10 ປາຍພັນ? ໂດຍ. ໂອ້ 10 ປາຍພັນນີ້ ເກັບຈັກມື້ຈັ່ງຊິໄດ້ 10 ປາຍພັນ? 10 ກວ່າມື້ພຸ້ນແຫຼະ. 10 ກວ່າມື້. ໂດຍ. ໄປເກັບເຫຼັກເສດທີ່ວ່າເພິ່ນຖິ້ມເພິ່ນປະນີ້ບໍ່? ຖິ້ມເພິ່ນປະ ເກັບໄວ້ໂຮມໄວ້. ໂອ້ ເກັບໂຮມໄວ້. ໂຮມໄວ້. ເຈົ້າໄປຂາຍເທື່ອ 10 ປາຍພັນ ເຈົ້າໄດ້ຈັກໂລ? 6 ໂລ. 6 ໂລ ໄດ້ແຄ່ 10 ປາຍພັນ. ສະບາຍດີບ່າວກີລັນ. ສະບາຍດີທ່ານໝໍ. ໂດຍ. ກິນເຂົ້ານຳເດີ. ໂອ້ ກິນກັບຫຍັງອັນນັ້ນນະ? ໝາກມ່ວງນະ. ໂອ້ ໝາກມ່ວງ. ໝາກມ່ວງສຸກ. ແກງຫົວປາທູ ຈ້ຳໝາກພິກ. ໂດຍ. ເອີຍ ຈ້ຳໝາກພິກຖືກແລ້ວ. ໂດຍ ໂດຍ. ຂອງກິນແບບກິນງ່າຍໆເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ມາຖ່າຍເພິ່ນກິນເຂົ້າ ມາເດີພີ່ນ້ອງ FC ກິນເຂົ້ານຳ. ກິນເຂົ້ານຳເດີ. ແລະກະທ່ານໝໍພີ່ນ້ອງເອີຍ. ເພິ່ນອາດຊິໂຊກ້າມແດ່ທ່ານໝໍມື້ນີ້ກໍໄດ້. ຮ້ອນ. ຮ້ອນບໍ່? ນີ້ແຫຼະພີ່ນ້ອງເອີຍ ດຽວບ່າວຈອຍໄປເອົາສາຍຊາດແບັດຈັກໜ້ອຍໜຶ່ງ. ນີ້ແຫຼະພີ່ນ້ອງເອີຍ ຊີວິດຄົນຢູ່ໃສກັບຄົນ ຍາກເນາະທ່ານໝໍ. ຍາກນະຢູ່ໄດ້ກິນ ປາ ກິນແບບນີ້ຄູ່ມື້ບໍ່? ແບບນີ້ແຫຼະ. ອໍ ກິນແບບນີ້ຄູ່ມື້ ເຂົ້າກໍບໍ່ມີຮອດຕິບໃສ່ພີ່ນ້ອງເອີຍ. ຈັກສ່ຳໃດ ຂອງກິນກໍແບບນີ້ ໃຜຕຳໝາກພິກຫະ? ນີ້ ໝໍກີລັນບໍ່? ປາ ໃສ່ຫຍັງແດ່ນີ້? ປາແດກບໍ່ມີບໍ່? ປາແດກກໍບໍ່ມີໃສ່ອີກ. ບັດແກງປາທູນະ ເພິ່ນແກງ ໃຜແກງ? ນີ້ເພິ່ນຕົ້ມເອົາ. ອໍ ໃສ່ເກືອ ແປ້ງນົວກິນ. ສ່ຳນັ້ນ ບໍ່ມີຜັກບໍ່ມີຫຍ້າໃສ່ຊ້ຳ. ພະຍາຍາມປູກຜັກປູກຫຍ້າແຫຼະ ບັດດຽວນີ້ເນາະ. ຊິຢາກປູກຢູ່ບໍ່ຜັກຫຍ້າ? ຊິປູກຢູ່. ເພິ່ນຢູ່ດົນໆກໍໃຫ້ເພິ່ນປູກ. ອໍ ຖ້າວ່າບ່າວກີລັນຢູ່ໄດ້ເນາະ ຢູ່ໄດ້ ຢູ່ໄດ້ນຳກັນກະຢາກໃຫ້ເພິ່ນປູກຢູ່. ໃຫ້ເພິ່ນປູກ. ປູກຈັ່ງໄຄນະ ປູກພໍໄດ້ໃສ່ຕົ້ມໃສ່ອັນນັ້ນເນາະ. ມີໝາກມ່ວງນຳພີ່ນ້ອງເອີຍ ກິນ. ເຂົ້າມັນຄືແຫ້ງແທ້? ມັນສາມເທື່ອອຸ່ນ. ສາມເທື່ອອຸ່ນ. ມາແຕ່ວັດ. ເຂົ້າມາແຕ່ວັດອີກ. ເພິ່ນເອົາໃຫ້. ປາ ມັນບໍ່ບູດບໍ່ທ່ານໝໍ? ບູດນະ ບູດ ອຸ່ນເອົາ. ບູດກໍອຸ່ນເອົາ. ກິນໄປທີ່ໄດ້ ມັນບໍ່ມີເນາະ. ມັນບໍ່ມີ. ໂອ້ ມັນບໍ່ມີ ເພິ່ນເລີຍອຸ່ນພີ່ນ້ອງເອີຍ ບູດກໍອຸ່ນເອົາ. ເຂົ້າກໍຄືຢາກບູດ ມັນປັ້ນຈົນບໍ່ຕິດພີ່ນ້ອງເອີຍ. ນີ້ແຫຼະຊີວິດຂອງຄົນພີ່ນ້ອງ ກິນຊ່ຳທີ່ມີ. ເກີດແຕ່ພໍ່ແຕ່ແມ່ແຕ່ກີ້ວ່າ. ແຕ່ພໍ່ແຕ່ແມ່ກໍເພິ່ນວ່າ ເພິ່ນກໍຍັງມີຕິບມີຫຍັງໃຫ້ກິນຢູ່ໄດ໋ແຕ່ກີ້. ໂຕລູກມັນແຕ່ປ້າບໍ່ມີກໍ ເຄີຍບໍ່ແບບນີ້ ກິນເຂົ້າກັບນ້ຳຕາ? ແຕ່ກ່ອນນະ. ແມ່ນ. ເອີ ແຕ່ເວລາໄລຍະນັ້ນນະ ອັນນີ້ແຫຼະ ມັນອອກເອງມັນນະ ກິນເຂົ້າກັບນ້ຳຕາ. ແຕ່ວ່າ ບ່າວກີລັນເດ້ຊະ ເຄີຍບໍ່? ເຄີຍຢູ່. ແຕ່ພໍ່ແຕ່ແມ່ກໍບໍ່ໄດ້ເປັນແບບນີ້ນະ. ແຕ່ພໍ່ຍັງວ່າ ກິນເຂົ້ານ້ຳຕາຍ້ອຍນຳເນາະ. ນີ້ແຫຼະຊີວິດຄົນເຮົາ ຄວາມລຳບາກ. ຄົນທີ່ລຳບາກອີ່ຫຼີເດ້ ຄິດວ່ານ້ຳຕາຍ້ອຍ ຫຼືວ່າລຳບາກແບບວ່າເຮົາບໍ່ມີຫຍັງ ຄິດຄົນຄືກັນ ແຕ່ຫາມັນບໍ່ໄດ້ເນາະ. ບໍ່ແມ່ນວ່າເຮົາບໍ່ຫາ ມັນບໍ່ໄດ້ ຫາເຮັດ ຫາໄດ້ ຕ່ມັນບໍ່ໄດ້ ເຮັດແນວໃດພີ່ນ້ອງເອີຍ ຄົນມັນບໍ່ໄດ້. ເວົ້າກີລັນນີ້ກໍດີ້ນລົນທຸກຢ່າງ ແຕ່ມັນບໍ່ໄດ້ແມ່ນບໍ່? ແມ່ນ. ບໍ່ໄດ້. ອໍ ມັນກໍພໍແຕ່ໄດ້ແຕ່ຊ່ຳກິນຊື່ໆ ກິນຫາເຊົ້າ ກິນມາແລງກໍໝົດ. ໝົດ. ແມ່ນ. ນີ້ແຫຼະຊີວິດພີ່ນ້ອງເອີຍ. ເປັນຫຍັງທ່ານໝໍຄືໄຫ້ບາດນີ້? ບໍ່ທ່ານໝໍ ເຈົ້າໄຫ້ບໍ່? ກິນເຂົ້າກໍໄຫ້ບາດນີ້. ອີ່ມແລ້ວບໍ່? ປາກ ອີ່ມແລ້ວ. ກິນ ເວົ້າກີລັນ ກິນໃຫ້ອີ່ມ ຫຼືວ່າອາຍກ້ອງບໍ່? ຂ້ອຍກໍອີ່ມແລ້ວ. ຄືກິນໜ້ອຍແທ້ ເຂົ້າຫວດໜຶ່ງພາກັນກິນບໍ່ໝົດ ມັນກໍບູດແລ້ວ ມັນຍັງຊິ ຕອນແລງຍັງຊິໄດ້ກິນຕໍ່ອີກເດ້ນະ. ຊັ້ນມັນບູດຖິ້ມຊື່ໆ. ເກີດແຕ່ຜົມມັນຢູ່ນຳຄອບນຳຄົວຕະກີ້ວ່າ ແຕ່ຜົມເປັນຜູ້ເສຍນະ. ແລ້ວມັນເປັນແບບນີ້ ສະພາບການນະບໍ່? ມັນເສຍວ່າມັນເປັນແບບນີ້. ອີຫຍັງຫັ້ນນະ ໄຫ້ອີກແລ້ວ. ອີຫຍັງທ່ານໝໍ ໄຫ້ເລື້ອຍໆ ຄິດມາແລ້ວນ້ຳຕາໄຫຼບໍ່ທ່ານໝໍ? ອອກເອງມັນ. ກິນເຂົ້າກໍໄຫ້ ພີ່ນ້ອງ ຈັກສ່ຳໃດ ສະພາບການ ໄຫ້ຄວາມດີໃຈເນາະ. ໂດຍ ບໍ່ແມ່ນວ່າໄຫ້ຄວາມໂສກຄວາມເສົ້າເດ້. ບໍ່ ໄຫ້ຄວາມດີໃຈ. ໄຫ້ເຮົາຄິດເຫັນແຕ່ກີ້ເນາະ. ແຕ່ກີ້. ໂອ້ ຄິດເຫັນຕັ້ງແຕ່ຄາວກີ້ເຮົາບໍ່ມີຫຍັງແບບນີ້ເນາະ ກິນເຂົ້າ ຄິດສະພາບວ່າເພິ່ນແມ້ທີ່ຕິບເຂົ້າໃສ່ຍັງບໍ່ມີເນາະ. ໂດຍ ໂດຍ ໂດຍ. ເອົາໄວ້ ເອົາໄວ້ເກັບ ເກັບ ເກັບອີກແລ້ວພີ່ນ້ອງເອີຍ ເຂົ້າແລ້ວພຸ້ນ ເກັບໄວ້. ຕອນແລງຊິມາຕື່ມບໍ່ນີ້? ບໍ່ ກິນນັ້ນແຫຼະ. ກິນໝົດແລ້ວກະຢ່າງຢາເນາະ. ເອີ ໝົດແລ້ວກະມາຕໍ່ອີກມື້. ໝົດຍັງມາຕໍ່ພີ່ນ້ອງເອີຍ. ໂດຍ ຖ້າວ່າກິນບໍ່ໝົດມັນກະຄືເກົ່າເນາະ. ຄືເກົ່າ. ຖ້າເຮົາມາເພີ່ມມັນກະຊິເປັນຂອງເກົ່າເລື້ອຍໆ. ໂດຍ ຕ້ອງວ່າກິນໝົດແລ້ວຍັງມາ. ໂດຍ ຖ້າກິນບໍ່ໝົດເຮົາກະອຸ່ນເອົາ ຫຼືວ່າມັນ ອຸ່ນເອົາ ອັນນັ້ນກະອຸ່ນເອົາ ແລ້ວກະ ອຸ່ນເອົາ. ນີ້ເພິ່ນກໍບອກຢູ່ວ່າວັນສິນວັນພອນນະ ຊິເອົາໄປໃຫ້ເດີ ໂດຍວ່າເອົາ ເພິ່ນມາໃຫ້ເນາະ. ເປັນຈັ່ງໃດຊະ ເຮົາກໍໄປໃສບໍ່ໄດ້ ລຸກບໍ່ໄດ້ ໄປບໍ່ເປັນ ເຮັດຫຍັງກໍບໍ່ທັນໄດ້ ວ່ານີ້ຈຳເປັນ. ໄປຊິໃຫ້ມັນເປັນ ມັນເປັນໃສ່ ເປັນໃສ່ເນາະ. ມັນເປັນ ມັນເປັນ ນ້ອຍນີ້ແຫຼະ. ຍັງຊີວິດພໍໄດ້ລຸກ ພໍໄດ້ຢູ່ໄດ້ເຊົາ ພໍໄດ້ລຸກໄດ້ໄປເປັນເລັກໆນ້ອຍໆນີ້ນະ ດຽວນີ້ກໍດີ ພໍໄດ້ບັນທັງຊີວິດເນາະ. ໂດຍ ໂດຍ ໂດຍ. ແນວໃດຄືເຫັນເວົ້າເລື່ອງລູກບໍ່? ລູກກັບເພິ່ນ ເພິ່ນວ່າແນວໃດນີ້? ເຂົາຊິວ່າຊິມາຢູ່ລະ ມັນຊິມານີ້ມັນກໍຍັງນ້ອຍ ມັນບໍ່ມາ. ເຈົ້າໄປຫາເຂົາບໍ່? ໄປຢູ່ ມື້ນັ້ນກໍເອົາໝີ່ໃຫ້ຫັ້ນ. ເພິ່ນເວົ້ານຳຢູ່ບໍ່? ສອງຫໍ່ກັບໄຂ່ສອງໜ່ວຍໃຫ້ລູກ ບັດຕົວເອງໄດ້ ບັດອື່ນບໍ່ລົງ ເຂົາເວົ້ານະ ໃຫ້ລູກໝີ່ນະ ສອງຫໍ່ກັບໄຂ່ສອງໜ່ວຍ ກໍເທົ່າກັນນີ້. ເພິ່ນຍັງຮູ້ຈັກເດ້ພີ່ນ້ອງ ເອົານ້ຳເອົາໃນໃຫ້ ນັ່ງໃກ້ກັນນັ້ນແຫຼະ ຍົກໃຫ້ລາວ. ເບົາກິລັນກໍຊ່ອຍໄດ້ ເບົາກິລັນນີ້ແຫຼະເນາະ. ໂດຍ ມາພໍໄດ້ເສີບນ້ຳ ຕັກນ້ຳ ຕົ້ມນ້ຳໃຫ້ກິນ. ຊັ້ນບໍ່ໄດ້ລາວແລ້ວ ເຈົ້າຊິເຮັດແນວໃດບາດນີ້? ບໍ່ຈັກແນວເຮັດນີ້. ບໍ່ຈັກແນວເຮັດ ແຕ່ຊິດັງຂີດກັບໄຟເອງຍັງບໍ່ໄດ້ເດ້. ຂີດກັບໄຟເອງ ແກ້ເສື້ອແກ້ຜ້າເອງຍັງບໍ່ໄດ້. ຍັງບໍ່ໄດ້ ນຸ່ງໄດ້ ນຸ່ງ ນຸ່ງໄດ້ແຕ່ແກ້ບໍ່ໄດ້. ແກ້ບໍ່ໄດ້. ຄັນແມ່ນວ່າແກ້ບໍ່ໄດ້ກໍຄືນຸ່ງຢູ່ຫັ້ນໝົດມື້ໝົດເວັນ ຄັນບໍ່ມີເບົາກິລັນຢູ່ເນາະ. ໂດຍ. ເອີ ເຄີຍນຸ່ງນານທີ່ສຸດນີ້ຈັກມື້ແຫຼະ ທີ່ວ່າເຮົາບໍ່ໄດ້ແກ້ນີ້ ເຮົາແກ້ເອງບໍ່ໄດ້? ດຽວກະສອງມື້ສາມມື້ບໍ່ໄດ້ແກ້ບໍ່ໄດ້. ໂຕດຽວນະ? ໂຕດຽວມັນນຸ່ງບໍ່ໄດ້ ມັນແກ້ບໍ່ໄດ້. ອໍ ນຸ່ງໄດ້ຢູ່ແຕ່ແກ້ບໍ່ໄດ້. ໄດ້ ນຸ່ງສົບມັນໄດ້ ພໍໄດ້ຢູ່. ແຕ່ມື້ນັ້ນມັນເຄັ່ງແຮງ. ມັນເຄັ່ງ. ຄືວ່າເບົາກິລັນ ໄດ້ແນ່ໜ້ອຍໜຶ່ງ. ນີ້ເບິ່ງນີ້ກໍທັນ ເພາະຊັ້ນນີ້ນີ້ຮັບໄດ້ ມັນຍັງເຄັ່ງ. ຖືວ່າເບົາກິລັນມາຮັບໃຊ້ທ່ານໝໍ. ຊ່ວຍ ມາຊ່ວຍເຫຼືອ. ໂດຍ. ກໍທ່ານໝໍກໍຊ່ວຍເຫຼືອລາວ. ໂດຍ. ຄົນຕ້ອງຊ່ວຍເຫຼືອກັນເນາະ. ທ່ານໝໍກໍຊ່ວຍເຫຼືອກັບເຂົ້າກັບນ້ຳ ເລື່ອງແນວຢູ່ແນວກິນເນາະ. ໂດຍ. ແບບວ່າເຂົ້ານ້ຳຈຳປາ ທີ່ພັກທີ່ນອນ. ໂດຍ. ເພິ່ນແບບເພິ່ນກໍບໍ່ມີ ບາດບ່າວກິລັນກໍມາຊ່ອຍແບບວ່າ ນີ້ແຫຼະ ຕາກເສື້ອຕາກຜ້າໃຫ້. ໂດຍ. ລາວກໍຊັກເສື້ອຊັກຜ້າໃຫ້ແບບນີ້. ໂດຍ. ເນາະ ເສື້ອດຳໂຕ ຊຸດດຳຊຸດນີ້ກໍ ໂດຍ. ຊັກລວມກັນ ຄືບ່າວກິລັນລາວກໍບໍ່ມີເສື້ອຜ້າ ລາວກໍແທບບໍ່ໄດ້ຊັກພຸ້ນແຫຼະ ຂອງລາວກໍດົນໆ ຈະໄດ້ຊັກທີໜຶ່ງແມ່ນບໍ່? ໂດຍ. ອໍ. ຊັກມັນບໍ່ມີຂາຍບາດນີ້ ຊັກແບບວ່າຊິມາແກ້ເສື້ອຕົ້ນໆ ຕົ້ນໆ ນີ້ບໍ່ແມ່ນຕິ. ເປັນ ຄັນແມ່ນກາງຄືນນີ້ແຮງມັກຍຸງຕິ. ຍຸງມັນແຮງຄືເຜິ້ງຄັບ. ເອີ ຢູ່ປ່າ ຍອມແລ້ວຂ້ອຍ ຢູ່ປ່າຢູ່ໂຄກມັນ ຂ້ອຍຍັງຍອມຈິດໃຈລາວ ລາວຢູ່ໄດ້ ຍຸງກິນແບບນີ້ ຂ້ອຍນອນບໍ່ຫຼັບແລ້ວຂ້ອຍ. ຄືນອນບໍ່ຫຼັບ ຄືທ່ານໝໍນີ້ກໍຈຳເປັນເນາະ. ແມ່ນ. ຈຳເປັນ. ນອນບໍ່ຫຼັບກໍຕ້ອງຈຳເປັນ ເພາະວ່າມັນບໍ່ມີມຸ້ງເດ້ ມັນບໍ່ມີບ່ອນອັນນັ້ນ ຕ້ອງໃຫ້ມັນກິນ ມັນຈົນເບື່ອພຸ້ນແຫຼະເນາະ ຄັນວ່າຍຸງກໍໄດ້. ຈົນເບື່ອ ຈົນນັ້ນພຸ້ນແຫຼະ ຈົນຢາກກິນພຸ້ນແຫຼະ. ມັນຈົນຢາກ ຈົນມັນໄປບໍ່ໄດ້ ຄັນເວົ້າຈັ່ງຊັ້ນເນຍ. ຖືວ່າມາລ້ຽງຍຸງນີ້ກໍຫຼາຍມື້ເຕີບເລີຍເດ້ເນາະ. ຄືນ. ມາລ້ຽງຍຸງ ມາບໍລິຈາກເລືອດໃຫ້ຍຸງ ກໍອີ່ຕົນເພິ່ນຢູ່ພີ່ນ້ອງເນາະ. ຖ້າວ່າ FC ເຫັນ ຖ້າອີ່ຕົນບ່າວລັນ ຫຼືວ່າທ່ານໝໍກໍຊ່ອຍຫຍັງກໍແລ້ວແຕ່ພີ່ນ້ອງເນາະ. ໂດຍ. ຫຼືຊິເປັນເຂົ້າສານອາຫານແຫ້ງ ຫຼືວ່າເສື້ອຜ້າໜ້າແພກໍໄດ້ເນາະ. ໂດຍ. ໄດ້ຄືກັນພີ່ນ້ອງເອີຍ. ກໍອີ່ຕົນນ້ອງເພິ່ນຢູ່ພີ່ນ້ອງເອີຍ ເພິ່ນກໍຢູ່ບໍ່ຕິ ເພິ່ນກໍບໍ່ຕິບໍ່ທານ ຄືບ່າວກິລັນນີ້ກໍ ເສື້ອຜ້ານີ້ກໍບໍ່ແມ່ນຂອງເພິ່ນ ເພິ່ນວ່າເຂົາຖິ້ມເຂົາປະ ເພິ່ນກໍໄປເອົາ ແບບວ່າໄປຂໍເຂົາເນາະ ເຮົາກໍບໍ່ໄດ້ວ່າໄປລັກຂອງເຂົາດອກ ໄປຂໍແບບວ່າເຂົາຖິ້ມເຂົາປະ ເຂົາບໍ່ນຸ່ງແລ້ວ ເຮົາເຫັນແບບ ຖຽງໄຮ່ຖຽງນາເຂົາ ແບບໃນຖຽງໄຮ່ຖຽງນາ ເຂົາຖິ້ມເຂົາປະ ເຂົາບໍ່ເອົາແລ້ວ ມັນຄືວ່າເຮົານຸ່ງໄດ້ ເຮົາກໍສົບເອົາ ເຮົາກໍເອົານຳ ຊ່ຳວ່າເອົາຂອງເຂົາໝົດທຸກຢ່າງຫັ້ນແຫຼະພີ່ນ້ອງເນາະ. ໂດຍ. ເສື້ອຜ້າຂອງຕົວເອງນີ້ບໍ່ມີ ລາວກໍແທບ ແມ້ແຕ່ໄປສັງເກີບເກບ ລາວກໍຍັງໄປຂໍເຂົາພີ່ນ້ອງເອີຍ ຍ້ອນບໍ່ມີ ຊິຫາເງິນໃນໃສຊື້ບໍ່ຈັກ ລາວບໍ່ຈັກທາງໄປຫາເງິນຫາຄຳ ຄົນມັນບໍ່ມີຫັ້ນນະພີ່ນ້ອງ ເຮັດແນວໃດກໍບໍ່ມີ ຖ້າວ່າຄົນມັນບໍ່ຈັກວ່າຊິໄປຫາເງິນຢູ່ໃສ ຊິຄິດຫາເງິນຢູ່ໃສ ມັນແບບມືດໄປໝົດເນາະທ່ານໝໍ. ໂດຍ. ທີ່ວ່າຄົນເຮົາມັນຄິດບໍ່ອອກເດ້ ຕອນເຮົາບໍ່ມີຫຍັງ ເຮົາຄິດບໍ່ອອກ ບໍ່ຮູ້ວ່າ ໂດຍ ຊິໄປຫາຈັ່ງໃດ ຊິໄປເຮັດຈັ່ງໃດ ມັນຈັ່ງຊິໄດ້ເປັນຂອງຕົວເອງ ແມ່ນບໍ່? ໂດຍ. ມັນຄິດບໍ່ອອກເດ້ ແຕ່ວ່າເວລາມັນຄິດມັນບໍ່ມີ ໂອ້ ຍາມໜາວນີ້ເຈົ້າກະເສື້ອແຂນສັ້ນນີ້ບໍ່? ໂດຍ. ຕຸ້ມຜ້າຫົ່ມເອົາ. ກາງເວັນກໍຄືກັນ? ໂດຍ. ເອົາແລ້ວ ຍາມຝົນຕົກຄັນໜາວ ຕຸ້ມຜ້າຫົ່ມ. ອໍ ຕຸ້ມຜ້າຫົ່ມ ຕຸ້ມຜ້າປົກເອົາຈັ່ງຊັ້ນເນາະ. ໂດຍ. ຄືຊິບໍ່ໄດ້ອອກຈາກຜ້າຫົ່ມແລ້ວກໍໜາວ ບັດຕອນໜາວຕອນນັ້ນໃນແຕ່ກີ້ ເມື່ອກ່ອນຄືນຫຼັງເມືອນະ ເສື້ອຜ້ານີ້ມີແຕ່ແຂນສັ້ນ. ແຂນສັ້ນ. ອໍ ແຂນຍາວກໍມີຢູ່ ໄປ ຂາດ ເກົ່າ ມັນຂາດ ຖິ້ມໄປແລ້ວ. ອໍ ມັນຂາດແລ້ວກໍຖິ້ມ. ໂດຍ. ແບບວ່ານຸ່ງຂາດຂະຍ້ອຍຂະແຍປານນັ້ນແຫຼະເນາະ. ໂດຍ. ມັນບໍ່ມີ ຄືວ່າແຫຼະ ເສື້ອຂາດແລ້ວກໍເກັບຂອງເຂົາຊ້ຳບໍ່ຈັກ. ແມ່ນ. ເອົາ ມີແຕ່ເກັບຂອງເຂົາພີ່ນ້ອງ ແບບວ່າເຂົາຖິ້ມໃນຮົ້ວໃນສວນ ແບບວ່າຂອງເຂົາເຮັດວຽກເຮັດງານແລ້ວເນາະ ເຂົາ ແບບວ່າເຂົາໄປເຮັດວຽກເຮັດງານ ແບບວ່າເຂົາເຮັດວຽກເຮັດງານແລ້ວ ແລ້ວມັນເປັນຂອງເກົ່າ ເຂົາບໍ່ເອົາ. ໂດຍ. ແບບວ່າເຂົາຕາກໃນຮົ້ວໃນສວນ ເວົ້າກິນລັນລາວກໍໄປໃສ່ຂອງເຂົາ ແບບວ່າໄປເກັບໃສ່ຫັ້ນແຫຼະ ເໝືອນເຂົາບໍ່ເອົາແລ້ວແຫຼະ ເຈົ້າຂອງເດີມເຂົາບໍ່ເອົາ. ຂໍເອົາ ກໍຂໍເອົາ ຂໍເອົານຳເຈົ້າຂອງເຂົາບໍ່ ຫຼືວ່າ? ໂດຍ ຂໍເອົາເດີ ເສື້ອຜ້າຍັງມີເສື້ອຜ້າໃສ່ ບໍ່ ເອົາໂລດ ກໍວ່າຖິ້ມແລ້ວ. ໂອ້ ຂໍເອົານຳຄົນນີ້ນະ. ໂດຍ. ດຽວວ່າບໍ່ເຫັນຄົນກໍຂໍ ບໍ່ແມ່ນເນາະ. ໂດຍ. ຂໍເອົາແບບວ່າ ເຮົາເຫັນແບບວ່າເຮົາຢາກໃສ່ ແບບວ່າເຂົາຖິ້ມ ເຈົ້າຖາມເຂົາກ່ອນບໍ່ ຫຼືວ່າແນວໃດ? ຖາມມາແລ້ວ ຖິ້ມແລ້ວບໍ່ເສື້ອນີ້? ຖິ້ມແລ້ວກໍຂໍເດີ ພໍໄດ້ໃສ່ ມີເສື້ອນຸ່ງ ມີເງິນຊື້. ເອົາໂລດ. ເຂົາບໍ່ໄດ້ເວົ້າກະຈຸກກະຈິບເຮົາບໍ່ວະ? ອໍ ເຂົາບໍ່ໄດ້ເວົ້າຫຍັງເນາະ ລາວກໍຂໍເອົາພີ່ນ້ອງເອີຍ ລາວກໍບໍ່ໄດ້ວ່າໄປລັກໄປຂະໂມຍຂອງເຂົາດອກ ແບບວ່າມັນບໍ່ມີ ແບບວ່າຂອງເຂົາຖິ້ມ ຂອງເຂົາບໍ່ໃຊ້ແລ້ວແຫຼະ ແບບວ່າຂອງເກົ່າເຂົານີ້ແຫຼະ ເຂົານຸ່ງເຮັດວຽກເຮັດງານແລ້ວ ມັນແບບວ່າມັນເປື້ອນມັນເປິ ລາວກໍເອົາມາໃຊ້ເນາະ. ແມ່ນ. ມາເປັນຂອງໃໝ່ຂອງເຮົາ. ອໍ ແບບວ່າເຄີຍໄດ້ຂອງໃໝ່ຢູ່ບໍ່ ໃນຊີວິດຂອງຕົວເອງນີ້? ເຄີຍໄດ້ຢູ່. ຊື້ເອົາເອງບໍ່ ຫຼືວ່າ? ຊື້ເອົາເອງ. ດຳໂຕນີ້ບໍ່? ດຳໂຕດຳ. ອໍ ແຕ່ວ່າມັນຂາດໝົດແລ້ວບໍ່? ຂອງເຈົ້າຊື້ຂາດໝົດແລ້ວ ເພາະວ່າເສື້ອໂຕດຽວ ໂສ້ງໂຕດຽວ ນຸ່ງຢູ່ຫັ້ນເນາະ. ຊື້ເອົາດົນແລ້ວບໍ່? ເຈົ້າຊິວ່າມັນຂາດຂອງເຈົ້າຊື້ ດົນແລ້ວ. ຮອດແລ້ວບໍ່ປີ? ບໍ່ຮອດດອກ. ອໍ ໂຕນີ້ຂາດແລ້ວກໍໄປຫາຂໍອີກ. ຄັນສົມມຸດວ່າໂຕນີ້ຂາດ ເຈົ້າຊິເຮັດແນວໃດບັດນີ້? ຫາຂໍ ຫາຂໍເອົາແບບນຳ ເຂົາປະເຂົາຖິ້ມ ເຂົາປະເຂົາຖິ້ມ ຂໍເອົາເນາະ. ໂດຍ. ພໍໄດ້ນຸ່ງ ເກົ່າເຂົາແຕ່ໃໝ່ເຮົາ. ແມ່ນ. ຂອງໝູ່ຖິ້ມກໍຢ່າ ແຕ່ມັນສຳລັບເຮົາ ເຮົາບໍ່ມີ ເຮົາກໍວ່າຂອງໃໝ່ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນ ບໍ່ມີກໍຕ້ອງຫາ ທີ່ວ່າໝູ່ປະໝູ່ຖິ້ມ ຄົນຜູ້ໃດ ຄົນທີ່ເພິ່ນມີ ເພິ່ນໃໝ່ຊ່ຳໃດເພິ່ນກໍຖິ້ມເນາະ. ໂດຍ. ຄົນທີ່ວ່າຄົນບໍ່ມີຄືເຮົານະ ເຖິງຊິເກົ່າຊ່ຳໃດ ເກົ່າຂອງເຂົາ ແຕ່ໃໝ່ຂອງເຮົາ. ແມ່ນ. ນັ້ນແຫຼະ ຊີວິດຄົນພີ່ນ້ອງເອີຍ ຄົນ ຖືວ່າຄົນມັນບໍ່ມີຕົ້ນທຶນ ມັນບໍ່ຄືກັນ ຈັກຊິໄປຫາໃສເນາະ ເຂົ້າຊິກິນຍັງບໍ່ມີ ຄັນວ່າຊິໄປຊື້ໄປແລກໄປຂາຍກໍໄດ້. ໂດຍ. ຊິຫາເຂົ້າກິນແຕ່ລະມື້ ຊິໃສ່ປາກນະຍັງຍາກ. ໂດຍ. ນັ້ນແຫຼະພີ່ນ້ອງເອີຍ ຄົນເຮົາ ຄັນວ່າບໍ່ມີຫຍັງເລີຍກະ ຄືວ່າບໍ່ມີຫຍັງສັກຢ່າງໃນຊີວິດນີ້ ແມ້ແຕ່ເສື້ອຜ້າກໍຍັງບໍ່ແມ່ນຂອງເຮົາເອງ ຕ້ອງໄປຂໍໄປອັນນັ້ນທຸກຢ່າງ ກໍອີ່ຕົນເຮົາເວົ້າແທບບໍ່ອອກເລີຍພີ່ນ້ອງ ເຮົາເຫັນເຮົາກໍຫົດຫູ່ໃຈນຳເພິ່ນຄືກັນ ກໍຢາກໃຫ້ເພິ່ນສູ້ໆຕໍ່ໄປ ເພື່ອວ່າມີວັນຂ້າງໜ້າ ມີຜູ້ໃຈດີໃຈບຸນຢາກຊ່ວຍເລື່ອງເສື້ອຜ້າໜ້າແພ ກໍຫຍັງກໍແລ້ວແຕ່ເນາະ. ໂດຍ. ແບບທີ່ເປັນຂອງຕົວເອງນີ້ບໍ່ມີ ແມ້ແຕ່ເກີບເກມຍັງບໍ່ມີພີ່ນ້ອງເອີຍ ເປັນຂອງບ່າວລັນເອງນີ້ບໍ່ໄດ້ມີສັງຈັກຢ່າງ. ຢາກໄດ້ຢູ່ບໍ່ເປັນຂອງຕົວເອງ? ໄດ້ຢູ່. ຢາກໄດ້ຢູ່ເນາະ. ຊາດນີ້ຊິຫາໄດ້ນຳໝູ່ບໍ່? ຊາດແນວເອົານີ້ ບໍ່ໄດ້. ບໍ່ໄດ້ ຍອມ. ຍອມ. ໂອ້ ຫາພໍແຕ່ໄດ້ ພໍແຕ່ໄດ້ ກິນບໍ່? ກິນໃສ່ປາກ. ໂອ້ ຊາດນີ້ຫາແຕ່ພໍແຕ່ໄດ້ກິນໃສ່ປາກກໍພໍຕິ. ຢາກໄດ້ຢູ່ເນາະຄືໝູ່ ແຕ່ວ່າມັນຫາບໍ່ໄດ້. ຫາບໍ່ໄດ້. ມາເຮົາບໍ່ມີປັນຍາຫາ ຈັກຊິຫາແບບໃດ ຈັກຊິເຮັດແບບໃດ. ເຮົາບໍ່ມີເງິນຊື້. ຄັນໃຫ້ໄປຫາກໍຈັກຊິຫາຫຍັງກິນຫຍັງ ເງິນຕິດກະເປົາ ມີເງິນຕິດກະເປົາຈັກບາດ ຈັກກີບຕອນນີ້ນະ? ມີກໍບໍ່ຫຼາຍ. ຮອດບໍ່ແສນນະ? ບໍ່ຮອດ. ຮອດບໍ່ 10 ພັນ? 10 ປາຍພັນ. ໂອ້ ໝົດເນື້ອໝົດຕົວ. ໂດຍ. ມີຊ່ຳນັ້ນ? ຊ່ຳນັ້ນ. ໂອ້ ໝົດເນື້ອໝົດຕົວ 10 ປາຍພັນ. ແມ່ນ. ເອົາມາແຕ່ໃສເງິນ 10 ປາຍພັນ ຫຼືວ່າເຮັດງານເຮັດການນີ້ບໍ່? ເງິນໃຫ້ມື້ວານ. ອໍ ເພິ່ນໃຫ້ມື້ວານນີ້. ເງິນຂາຍເຫຼັກ ກໍວ່າເງິນຂາຍເຫຼັກ ວ່າແຈ້ງໆແບບນັ້ນ. ອໍ ເງິນຂາຍເຫຼັກ. ໂອ້ຍ ອໍ ຫາເກັບເຫຼັກຂາຍແລ້ວພໍໄດ້ກິນ ກໍເວົ້າແນວນັ້ນນຳເພິ່ນ ຄວາມຈິງໂລດ. ເງິນລາວເກັບເຫຼັກເກັບຫຼານີ້ກໍເອົາໄປຂາຍ. ໂດຍ. ຂາຍໃຫ້ຫວຽດໃຫ້ຫຍັງນີ້ບໍ່? ຂາຍໃຫ້ຫວຽດໃນຮ້ານ. ກໍເວົ້າແນວນັ້ນລະ. ອໍ ເພິ່ນຊື້ໂລໜຶ່ງເທົ່າໃດເຫຼັກຫຼາ? ໂລໜຶ່ງ 3000 ກີບ. ໂລໜຶ່ງ 3000. ໂດຍ. ໄດ້ 10 ປາຍພັນ. ແມ່ນ. ບໍ່ມີເງິນຮອດຕິດກະເປົາ ພີ່ນ້ອງເອີຍ. ຖ້າວ່າບໍ່ໄດ້ຂາຍເຫຼັກນີ້ມີບໍ່ ຕິດກະເປົານີ້? ບໍ່ມີ. ບໍ່ມີເລີຍ? ບໍ່ມີເລີຍ. ຢູ່ກໍຢູ່ຊື່ໆ ຢູ່ລ້າໆ ຢູ່ລ້າໆ. ເອົາແລ້ວພີ່ນ້ອງ ເງິນຊິຕິດກະເປົາກີບໜຶ່ງກໍມີ. ທໍ້ໃຈຢູ່ບໍ່? ບໍ່ມີເງິນ ຢາກກິນຫັ້ນກິນນີ້ ຊິໄດ້ກິນນຳໝູ່ບໍ່? ບໍ່ທໍ້. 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 ຊິໄດ້ ຄືວ່າເຈົ້າຢາກກິນຫັ້ນນຳໝູ່ ໂອ້ ຢາກກິນນີ້ ຊິເຮັດແນວໃດຊິໄດ້ກິນ? ຢູ່ແຫຼະ ບໍ່ເຮັດຫຍັງ ຢູ່ຊື່ໆ. ບໍ່ໄດ້ກິນກໍຢ່າເນາະ. ບໍ່ໄດ້ກິນກໍຢ່າ. ອໍ ບໍ່ໄດ້ກິນແລ້ວເນາະ ເຮົາບໍ່ມີເງິນ. ຢາກກິນຢູ່ເນາະ ແຕ່ວ່າມັນບໍ່ມີເງິນຊື້. ບໍ່ມີເງິນຊື້. ອໍ ລາວນະຢາກກິນຢູ່ພີ່ນ້ອງ ແຕ່ລາວບໍ່ມີເງິນຊື້. ຄັນບໍ່ໄດ້ຂາຍເຫຼັກຂາຍຫຼາ ໄປເກັບເຫຼັກນີ້ ໄດ້ຈັກໂລ ເພິ່ນໃຫ້ 10 ກວ່າພັນ? ວານນີ້ໄດ້ 6 ໂລ. ອໍ 6 ໂລ ໄດ້ 10 ກວ່າພັນພີ່ນ້ອງ. ຊື້ຫຍັງກິນຢູ່ກ່ອນລະບໍ່ ຫຼືວ່າຍັງ ຫຼືວ່າໄດ້ແຕ່ຊ່ຳນັ້ນ? ໄດ້ຊ່ຳນັ້ນ ຊື້ປາ. ອໍ ຊື້ປາ ປາທູ ຊື້ປາທູ. ພໍໄດ້ມາກິນນີ້ເນາະ. ໂດຍ. ເຮົາເຮັດຢ່າງໜຶ່ງ ເຮົາກໍພໍໄດ້ມີເຫື່ອມີແຮງ ຄືວ່ານັ້ນແຫຼະ. ຖ້າວ່າບໍ່ຊື້ກໍບໍ່ໄດ້ກິນ ຄືວ່າຕ້ອງຫາເງິນໄປແລກປ່ຽນເຂົາ ພີ່ນ້ອງເອີຍ. ບັດນີ້ເກັບໄວ້ຫຼືຍັງ ເຫຼັກ ໄປຫາເກັບແລ້ວບໍ່? ບໍ່ໄດ້ໄປ. ມື້ນີ້ບໍ່ໄດ້ໄປບໍ່? ຖ້າມື້ໃດວ່າງໆ ຍັງໄປເກັບບໍ່? ເກັບ ເຫັນແລ້ວເກັບເອົາ. ໂອ້ ເຫັນແລ້ວເກັບແລ້ວໂຮມໄວ້. ຫຼາຍມື້ແລ້ວ. ຖ້າເຫັນເຮົາກໍເກັບໄປໂຮມໄວ້ເນາະ. ໂດຍ ເທື່ອເລັກເທື່ອນ້ອຍ ພໍໄດ້ຂາຍ. ຂາຍ ກະປ໋ອງເຫຼັກນີ້ເປັນເຫຼັກອັນນີ້ນີ້ເດ້ເນາະ. ໂດຍ ແບບວ່າສັງກະສອງສັງກະສີເພິ່ນບໍ່ເອົາບໍ່? ບໍ່ເອົາ. ອໍ ບໍ່ວ່າມັນບໍ່ມີແຕ່ເຮົາຜູ້ດຽວເນາະເກັບ ຈັກຊິໄປເກັບ ຈັກໝູ່ຊິຖິ້ມແບບໃດແດ່. ໂດຍ ມັນຫາກຫາຍາກໄດ໋ເອີຍ ໃຜກໍມາຊື້ເຫຼັກຊື້ຫຼາ. ໂອເຄ ພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ຖ້າເຫັນຄລິບນີ້ຢາກຊ່ວຍເຫຼືອທາງທ່ານໝໍ ຫຼື ບ່າວກິລັນ ກໍຊ່ອຍມາໄດ້ພີ່ນ້ອງເອີຍເນາະ. ເງິນຊິຕິດກະເປົາກໍຍັງບໍ່ມີພີ່ນ້ອງເອີຍ. ຢາກກິນຫຍັງກໍບໍ່ໄດ້ກິນ ຢາກເຮັດຫຍັງກໍບໍ່ໄດ້ເຮັດແຫຼະ ເພາະວ່າຫາກໍບໍ່ໄດ້ ໄປບໍ່ເປັນ ໄອບໍ່ດັງ. ຂະໜາດໄປຢູ່ນຳໝູ່ກໍ ໝູ່ຮອດບໍ່ເຫັນໝູ່ ໝູ່ຍັງບໍ່ເອີ້ນຖາມແມ່ນບໍ່? ແມ່ນ. ອໍ ໄປຫາໝູ່ ໝູ່ຍັງບໍ່ເອີ້ນຖາມ ຄັນເຮົາບໍ່ຖາມໝູ່ກໍບໍ່ປາກຊ້ຳ. ແມ່ນ. ໄປກາຍກໍກາຍຊື່ໆເນາະ. ກາຍຊື່. ນີ້ແຫຼະຊີວິດຂອງຄົນ ມັນບໍ່ມີແຫຼະແບບນີ້ແຫຼະພີ່ນ້ອງເອີຍ. ຄັນຄົນມັນບໍ່ມີແຫຼະເຮັດຫຍັງກະຍາກ ໝູ່ກໍບໍ່ຢາກປາກບໍ່ຢາກເວົ້ານຳ. ແມ່ນ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີເດີທ່ານໝໍ. ໂດຍ ບ່າວກິລັນ.